ຖືວ່າມາໄທແລ້ວຕິດຄຸກຫັ້ນນະ ເປັນຈັ່ງໃດຄືວ່າຕິດຄຸກ? ເຂົາເຈົ້າຈັບແລ້ວລັກມາເດ້. ອໍ ລັກມາທາງທຳມະຊາດນີ້ນະ. ກໍເລີຍຖືກຈັບ. ເຮົາກໍຄືແບບແຕ່ກ່ອນນະ ມັນບໍ່ໄດ້ມີແບບນີ້ເນາະ. ໂດຍ ໂດຍ ໂດຍ. ຄົນເງິນມັນສອງສາມພັນຫັ້ນນະ ມັນກໍເຮັດບັດເຮັດຫຍັງ ມັນກໍໃຊ້ເງິນຫຼາຍບາດນີ້. ອໍ ຄັນໜີລົງມາແບບ ຄັນແນວລັກລົງມາ ມັນໄດ້ໃຊ້ໜ້ອຍໆ ແຕ່ກ່ອນນະ. ລັກລົງມາຕັ້ງແຕ່ອາຍຸຈັກປີນະ? ຍັງນ້ອຍໆໜຶ່ງເນາະ ປະມານ 12 13 ປີນະ. ລັກມາໄທນີ້ຕັ້ງແຕ່ອາຍຸ 13 ປີ ຖືກຈັບ ຕິດຄຸກ ກັບອີກຮອບໜຶ່ງ ເຂົາສົ່ງກັບໄປອີກ. ໂອ້ໂຫ ແໝ ມາຢູ່ກັບຜູ້ສາວໂສດອີກແລ້ວ. ສະບາຍດີ. ສະບາຍດີ. ຊື່ຫຍັງເກາະ? ຊື່ນ້ອງຄຳພອຍເດີ. ນ້ອງຄຳພອຍ FC ຄິດຮອດບໍ່ FC? ມື້ນີ້ມາຫຼິ້ນກັບນ້ອງຄຳພອຍອີກແລ້ວພີ່ນ້ອງ. ໄປໃສມາສົງການ? ບໍ່ໄດ້ໄປໃສຈ້ະ ບໍ່ໄດ້ຢຸດງານ. ເອົ້າ ສົງການບໍ່ໄດ້ຫຼິ້ນສົງການບໍ່? ເຮົາເຮັດວຽກສົງການ. ເຮັດງານ. ປາດໂທ້ພີ່ນ້ອງ ສົງການກໍເຮັດວຽກເຮັດງານເດ້ ນ້ອງຄຳພອຍນີ້. ອາຍຸຊິ 30 ຫຼືຍັງດຽວນີ້? ຮະ? ຊິ 30 ແລ້ວ. ຕອນອອກຄລິບນຳບ່າວນ້ອຍຕອນນັ້ນຈັກປີກັນນະ? 28 ບໍ່? ກຸມພາ ເດືອນກຸມພາປີໜ້າ 30. ອໍ ກຸມພາປີໜ້າ ມັງກອນ ກຸມພາ ມີນາ ເມສາ. ເອົ້າ ກຸມພາປີໜ້າ ຍັງອີກຫຼາຍເດືອນຢູ່ເດ້. ອັນນີ້ກໍຍັງຢູ່ພຶດສະພາຢູ່ ນີ້ເດືອນພຶດສະພາ ກຸມພາປີໜ້າ 30 ປີ 30 ຍັງແจ๋ວ. ຄິດຮອດ FC ບໍ່? ຄິດຮອດ. ຄິດຮອດ. ຄິດຮອດຫຼາຍໆ. ຄືບໍ່ລົງຄລິບ? ເຮົາຍັງບໍ່ໄດ້ໄປຖ່າຍ. ຮະ? ຍັງບໍ່ໄດ້ໄປຖ່າຍ ກໍເລີຍບໍ່ໄດ້ລົງ. ບອກເພິ່ນໄປວ່າບໍ່ມີກ້ອງ ບອກຊີ້. ບອກເພິ່ນໄປ ບໍ່ມີກ້ອງ ບໍ່ມີໂທລະສັບ ວ່ານີ້ ຖ້າແຕ່ບ່າວນ້ອຍຖ່າຍໃຫ້ ບອກເພິ່ນໄປເນາະ ທຸກຄົນເນາະ. ຄືນ້ອງຄຳພອຍນີ້ເຮັດຊ່ອງຢູທູບ ແຕ່ວ່າບໍ່ມີໂທລະສັບເດ້ພີ່ນ້ອງ ດຽວນີ້ເພິ່ນບໍ່ມີໂທລະສັບ. ລົງໄປຄລິບດຽວນັ້ນແຫຼະ ແຕ່ດົນໆແລ້ວ ຈັກເດືອນລະ ເດືອນໜຶ່ງແລ້ວເນາະ. ອັນນັ້ນເຈົ້າກໍຖ່າຍໃຫ້ ບ່າວນ້ອຍຖ່າຍໃຫ້. ແມ່ນ ບ່າວນ້ອຍເປັນຄົນຖ່າຍໃຫ້ ເດືອນໜຶ່ງແລ້ວ ໄດ້ 7,000 ກວ່າວິວແລ້ວ. ແມ່ນ ໆ ຄລິບແລກຂອງຊ່ອງຢູທູບນ້ອງຄຳພອຍ. ຄລິບແລກກໍມີຄົນເບິ່ງ 7,000 ດີໃຈແຮງ. ຄັນໄດ້ໂທລະສັບນີ້ ຄັນມີໂທລະສັບນີ້ ແຮ່ງຊິຄົນເບິ່ງຫຼາຍກວ່ານີ້ເດ້ນີ້. ແມ່ນບໍ່? ຫຼືວ່າຄັນເຮົາລົງຫຼາຍໆ ກໍມີຄົນເບິ່ງເນາະ. ແມ່ນ. ຕ້ອງລົງຄລິບຄູ່ມື້ FC ເພິ່ນຖ້າຕິດຕາມຢູ່. ນ້ອງຄຳພອຍ ພີ່ນ້ອງ ຢາກເຮັດຢູທູບ ແຕ່ວ່າບໍ່ມີໂທລະສັບດຽວນີ້. ໂອ້ຍເນາະ ພີ່ນ້ອງເນາະ ຄືແບບເປັນຄົນທີ່ແບບທຳມະດາ ໃຊ້ຊີວິດແບບທຳມະດາ ແບບເວົ້າງ່າຍໆຊະ ແບບຄັນແບບເວົ້າທົ່ວໄປເນາະ ເພິ່ນຄ່ອນຂ້າງທີ່ຈະເປັນຄົນແບບໃຊ້ຊີວິດແບບຜູ້ເຖົ້າບ້ານເຮົານະ ແບບບໍ່ສົນໃຈໂຊຊຽວນະພີ່ນ້ອງ. ເວີແລ້ວ ເວີແລ້ວ ເຈົ້າ ຂ້ອຍຫຼິ້ນໂຊຊຽວຢູ່ນະ. ຮະ? ຂ້ອຍຫຼິ້ນໂຊຊຽວຢູ່. ອໍ ຫຼິ້ນຢູ່ຕິ? ຂ້ອຍຫຼິ້ນຕິກຕັອກ. ແມ່ນບໍ່? ຫຼິ້ນຕິກຕັອກຢູ່ເນາະ. ອ້າວ ຕິກຕັອກມັນຖ່າຍໜ້ອຍດຽວແລ້ວມັນໄດ້ ອັນນີ້ມັນຖ່າຍຢູທູບມັນນານ ມັນກໍເລີຍແບບ ອໍ ໂທລະສັບກ້ອງບໍ່ດີບໍ່? ມັນຕ້ອງມີເວລາດົນໆພ້ອມ. ເຮົາໄປເຮັດງານ ເຂົ້າງານ 10 ໂມງ ເລີກງານກໍ 3 ທຸ່ມແລ້ວເດ້. ອໍ ເຂົ້າງານ 10 ໂມງ ເລີກງານກໍ 3 ທຸ່ມ. ບໍ່ມີເວລາຖ່າຍ ບໍ່ມີ. ຄັນນອກຈາກຖ່າຍວັນຢຸດ ວັນຢຸດແບບຢຸດເດືອນລະສອງເທື່ອ ເອີຍ ຢຸດເດືອນລະສອງມື້ ຄັນໄປຕໍ່ບັດແຫຼະ ເບິດເວລາແຫຼະ. ໄປລາຍງານໂຕບໍ່? ບໍ່ ເຮົາມີພາສປອດ. ອໍ ມີພາສປອດ. ເຮົາກໍກຳລັງເຮັດບັດທຳງານຢູ່. ເດີນເລື່ອງເຮັດບັດແຮງງານ. ບັດມັນເບິດຫັ້ນນະ. ອໍ ບັດເບິດເມື່ອມີນາເນາະ 13 ມີນາ ບັດເບິດອາຍຸແມ່ນບໍ່? ໃຊ່. ຕອນນີ້ນ້ອງຄຳພອຍເພິ່ນຍັງທຳການເດີນເລື່ອງເຮັດບັດຢູ່ເນາະທຸກຄົນເນາະ. ແມ່ນ. ເພິ່ນກໍຢາກເຮັດຢູທູບ. ມັນໄດ້ຍິນສຽງເຮົາຢູ່ບໍ່ນັ້ນນະ? ໄດ້ຍິນ. ເພິ່ນກໍຢາກເຮັດຢູທູບໃຫ້ພີ່ໆ FC ຕິດຕາມຢູ່ເນາະ ແຕ່ວ່າເລື່ອງເວລາເພິ່ນກໍບໍ່ຫຼາຍເນາະ. ເວລາໜ້ອຍ. ເວລາໜ້ອຍ ແລ້ວກະກ້ອງເພິ່ນກໍບໍ່ດີ ໂທລະສັບເພິ່ນກໍບໍ່ດີ ມັນກໍເລີຍຖ່າຍແບບບໍ່ໄດ້. ກໍໄດ້ຢູ່ ດີຢູ່ ເຮົາຫາກໍຊື້ໃໝ່ໄດ໋. ອໍ ຊື້ແລ້ວບໍ່? ຊື້ແລ້ວ. ຊິຕັ້ງໃຈເຮັດຢູ່ບໍ່ບັດນີ້ຫະ? ຊິຕັ້ງໃຈເຮັດຢູ່ ແຕ່ວ່າເຮົາຢາກໄດ້ໄມ ແລ້ວກໍຢາກໄດ້ຊິສັງ ຄວາມຄິດຫັ້ນນະ. ຢາກໄດ້ໄມ. ໄມ້ເດ້ ໄມ້ ໄມ້ຫຼືໄມ້ ໄມ້ບໍ່? ຢາກໄດ້ຫຍັງ? ຢາກໄດ້ໄມ້ ເວົ້າບໍ່ຊັດເນາະ. ແມ່ນ ໄມ້ ໄມ້ ອໍ ແບບວ່າໄມ້ ໄມ້ແບບບ່າວນ້ອຍໃຊ້ບໍ່? ອໍ ຢາກໄດ້ໄມ້ ແມ່ນບໍ່ ຫຼືວ່າຈັ່ງໃດ? ຖ້າວ່າຊິຊື້ໄມ້ນີ້ ບ່າວນ້ອຍແນະນຳໃຫ້ຊື້ກ້ອງໂລດ ເພາະວ່າກ້ອງມັນຊິມີໄມ້ແຖມມານຳ. ແມ່ນ ລູກຄ້າມາ ລູກຄ້າມາ. ສະຫວັດດີຄ່ະ. ນີ້ນະຄັບ ນ້ອງຄຳພອຍ ສາວສະຫວັນນະເຂດ. ອັນກ້ອງນະ ມັນຊິມີໄມ້ແຖມມາໃຫ້. ເທົ່າໃດກໍ? ປະມານ 20,000 ຕົ້ນໆ. ແພງກະເນາະ. ຮະ? ຄັນເຮົາໄປຊື້ກ້ອງ 20,000 ນະ ກໍຄືແບບ ທຸກຢ່າງມັນຕ້ອງມີການລົງທຶນຕົວະນ້ອງ. ເອົາງ່າຍໆເດີ ຄັນເງິນເດືອນເຮົານັ້ນໃຊ້ເດືອນທົນເດືອນໃຊ່ໄໝ ມັນພໍແຕ່ວ່າໃຊ້ໄດ໋ ພໍໃຊ້ເດືອນທົນເດືອນຫັ້ນນະ. ແລ້ວເຈົ້າຊິຄິດວ່າ ເອົາເກັບເງິນໄປຊື້ກ້ອງ ກໍຕ້ອງເກັບປະມານ 3-4 ເດືອນ ຈັ່ງຊິໄດ້ກ້ອງອັນໜຶ່ງນະ. ແມ່ນ. ຖ້າຕັ້ງໃຈຢາກເຮັດອີ່ຫຼີກໍ ມັນກໍຕ້ອງເກັບເງິນປະມານນັ້ນ. ແຕ່ທີນີ້ ຄັນເຮົາເກັບເງິນໄປເຮັດ ເຮົາກໍຊິຂາດຢ່າງອື່ນທີ່ເຮົາເຮັດຢູ່ ກໍຊິເຮັດຕໍ່ບໍ່ໄດ້ບາດນີ້. ແຕ່ຄັນເຮົາຊິຕັ້ງໃຈເຮັດດີກໍເຮັດເອົາເນາະ. ບໍ່ມີໄມ້ກໍບໍ່ມີກ້ອງກໍຖ່າຍໄດ້. ກໍໃຊ້ໂທລະສັບຖ່າຍໄວ້ກ່ອນ. ສ່ຳໄດ້ເງິນຈາກຊ່ອງຢູທູບກໍຈັ່ງຊື້. ຂ້ອຍແບບຢາກງາມ. ຢາກງາມ. ໃຊ້ກ້ອງຖ່າຍແບບຄືຕົວເອງຂີ້ຮ້າຍ. ນີ້ເດ້ນີ້ ຄືບ່າວນ້ອຍຖ່າຍນີ້ກໍກ້ອງໂທລະສັບຕົວະ. ກໍເຈົ້າເຮັດໃຫ້ຂ້ອຍຂີ້ຮ້າຍໄງ ນີ້ກໍຂີ້ຮ້າຍ. ທຸກຄົນວ່ານ້ອງຄຳພອຍຂີ້ຮ້າຍບໍ່ທຸກຄົນ? ເພິ່ນວ່າເພິ່ນຂີ້ຮ້າຍ ເພິ່ນຈັ່ງບໍ່ໄດ້ຜົວນີ້ ເພິ່ນວ່າ. ບໍ່? ຍ້ອນຂີ້ຮ້າຍບໍ່ຈັ່ງບໍ່ໄດ້ຜົວ? ຮະ? ເຂົາບໍ່ມັກຄົນງາມດອກ ບາງຄົນເຂົາກໍມັກຄົນຂີ້ຮ້າຍເນາະ. ອໍ ແມ່ນຢູ່ບໍ່? ມີໃຜມັກຄົນຂີ້ຮ້າຍຢູ່ບໍ່? ມີໃຜບໍ່ມັກຄົນຂີ້ຮ້າຍແບບນ້ອງຄຳພອຍນີ້? ເນາະ ອາຍຸ 30 ແລ້ວ ໂອ້ຍ ພີ່ນ້ອງເອີຍ ບໍ່ທັນໄດ້ອອກແມ່ແຜ່ພັນ. ຂ້ອຍຊິລົດອາຍຸລົງແລ້ວໃດ໋. ຊິລົດອາຍຸລົງ. ແມ່ນ. ອາຍຸ 30 ບໍ່ທັນອອກແມ່ແຜ່ພັນ ພີ່ນ້ອງເອີຍ. ມື້ແລງນີ້ຊິເຮັດຫຍັງກິນເຂົ້າມື້ແລງ? ຕຳບັກຫຸ່ງ. ຕຳບັກຫຸ່ງ ຕຳເອງອີກ ຕຳເອງກິນເອງ. ຊື້ ແຕ່ວ່າເຮັດກັບໝູ່. ໂອ້ ຊື້ໝາກຫຸ່ງ ຊື້ໝາກຫຸ່ງມາຕຳ. ເຮົາເປັນລູກມື. ເສຍດາຍເນາະພີ່ນ້ອງເນາະ ເສຍດາຍ ເສຍດາຍບໍ່ມີຄົນມັກເພິ່ນ. ຖ້າມີຄົນມັກມີຄົນເອົານີ້ ກໍຊິມີຄົນຫາເງິນຊື້ກ້ອງໃຫ້ໄດ໋ເພິ່ນນີ້. ອີ່ຫຼີໄດ໋ ເພິ່ນຢາກໄດ້ກ້ອງເຮັດຢູທູບ ແຕ່ວ່າເງິນເດືອນເພິ່ນກະໃຊ້ຈ່າຍຄອບຄົວ. ແມ່ນ. ກະເດືອນຊົນເດືອນແລ້ວເນາະ. ມັນພໍແຕ່ໃຊ້ເດືອນຊົນເດືອນຊີ້ນະ ເດືອນຈຸເດືອນຫັ້ນນະ ກໍບໍ່ແມ່ນວ່າບໍ່ພໍໃຊ້ດອກ ແຕ່ວ່າມັນ ເພາະວ່າພາລະຫຼາຍເນາະ ພາລະຫຼາຍ. ຄົນບ້ານເຮົາມັນກໍແນວນັ້ນແຫຼະ ລົງມາກໍທຸກຄົນກໍມີພາລະ. ຄັນຫາເງິນຄົນດຽວລະເປັນແນວນີ້. ອໍ ແຕ່ຄັນເຮົາມີແບບແຟນຫາຊ່ອຍກັນກໍອາດຊິມີເງິນເກັບ. ຖ້າມີແຟນຫາຊ່ອຍກັນກໍຊິມີເງິນເກັບ ແຕ່ວ່າຫາຄົນດຽວມັນກໍຕ້ອງແນວນີ້ເນາະ. ຈັກຊິຄ່າຫ້ອງ ບໍ່ຈັກຊິຄ່າກິນ ບໍ່ຈັກຊິຄ່າໂນ່ນນີ້ນັ້ນໃຫ້ພໍ່ໃຫ້ແມ່ນຳເນາະ. ພໍແຕ່ເດືອນຊົນເດືອນ ແຕ່ວ່າບໍ່ມີເງິນເກັບ. ຫາເງິນຕັ້ງແຕ່ອາຍຸຈັກປີກ່ອນນະ? ແຕ່ອາຍຸ 10 ໂອ້ຍ ເຮົາຢູ່ກຸງເທບດົນເກີນແລ້ວ 10 ກວ່າປີແລ້ວບໍ່ຈັກ. ຢູ່ກຸງເທບອາຍຸ 10 ກວ່າປີແລ້ວພີ່ນ້ອງ 12 13 ປີແລ້ວ ຍັງບໍ່ມີເງິນເກັບເງິນກ້ອນນຳໝູ່ຢູ່ ຜົວກໍບໍ່ມີ. ຫຼືວ່າຫຼິ້ນຫຼາຍໂພດບໍ່? ຫຼິ້ນທ່ຽວຫຼາຍໂພດບໍ່ຈັກ. ບໍ່ນາ. ບໍ່ໄດ້ຫຼິ້ນບໍ່? ບໍ່ໄດ້ຫຼິ້ນປານໃດເດ້. ກໍບໍ່ໄດ້ຄ່ອຍປາຕີ້ ບໍ່ໄດ້ຄ່ອຍກິນເຫຼົ້າກິນເບຍເດ້. ກໍແບບຫຼິ້ນກໍເຮັດກັບເຂົ້າກິນກັບໝູ່ຢູ່ຫ້ອງຢູ່. ເລົ່າໃຫ້ຟັງເບິ່ງ ຕອນເຈົ້າວ່າເຈົ້າຕິດຄຸກຕອນນັ້ນນະ. ອໍ ມັນດົນແລ້ວ ເຮົາລືມແຫຼະ. ແຕ່ວ່າມາໄທແລ້ວຕິດຄຸກຫັ້ນນະ ເປັນຈັ່ງໃດຄືວ່າຕິດຄຸກ? ເຂົາເຈົ້າຈັບໃຫ້ເຮົາລັກມາເດ້. ອໍ ລັກມາທາງທຳມະຊາດນີ້ນະ. ກໍເລີຍຖືກຈັບ. ເຮົາກໍຄືແບບແຕ່ກ່ອນນະ ມັນບໍ່ໄດ້ມີແບບນີ້ເນາະ. ໂດຍ ໂດຍ ໂດຍ. ຄົນເງິນມັນສອງສາມພັນຫັ້ນນະ ມັນກໍເຮັດບັດເຮັດຫຍັງ ມັນກໍໃຊ້ເງິນຫຼາຍບາດນີ້. ອໍ ຄັນໜີລົງມາ ຄັນແນວລັກລົງມາ ມັນໄດ້ໃຊ້ໜ້ອຍໆ ແຕ່ກ່ອນນະ. ລັກລົງມາຕັ້ງແຕ່ອາຍຸຈັກປີນະ? ຍັງນ້ອຍໆໜຶ່ງ ປະມານ 12 13 ປີນະ. ລັກມາໄທນີ້ຕັ້ງແຕ່ອາຍຸ 13 ປີ ຖືກຈັບ ຕິດຄຸກ. ກັບອີກຮອບໜຶ່ງ. ເຂົາສົ່ງກັບໄປອີກ? ເອີ. ໂອ້ໂຫ. ສົ່ງກັບອີກ ກັບລົງມາອີກ. ຄິດວ່າຊິເຮັດງານໄດ້ບໍ່ ອາຍຸ 12 13 ນະ? ລົງມາເຮັດລ້າງຈານໄດ໋. ອໍ ມາເຮັດງານລ້າງຈານນີ້ນະທຸກຄົນ ແຕ່ວ່າເພິ່ນກໍໃຫ້ໂອກາດໄດ໋ ເພິ່ນໃຫ້ໂອກາດນີ້ ເດັກນ້ອຍແບບ ເດັກນ້ອຍຄືເຮົາກໍຍັງແບບໄດ້ເງິນເດືອນນະ ເອີ ຄົນເພິ່ນໃຫ້ໂອກາດຈິງໆ ແລະເພິ່ນແບບວ່າໃຫ້ໂອກາດດ້ວຍການເອົາເງິນໃຫ້ເຮົາກ່ອນ. ເອີ ໃຫ້ໂອກາດດ້ວຍທີ່ແບບບ້ານເຮົາມັນບໍ່ຄ່ອຍມີເນາະ ເຂົ້າຍາກແບບອຶດເປັນ ໃຫ້ໂອກາດຍັງຮັບເຮົາ ເຮົານ້ອຍໆ ຫັ້ນນະ. ເອີ ແຕ່ວ່າເຮົາກະເຮັດເປັນໄດ໋ ເຮັດແບບ ລ້າງຖ້ວຍຫັ້ນນະ. ລົງມາເພິ່ນກະສອນໃຫ້ລ້າງຖ້ວຍລ້າງຫຍັງ ແລ້ວກະ ປ້າ ເຖົ້າແກ່ເຮົານະ ລ້າງຖ້ວຍຈົນໄດ້ສອນເດ້ພີ່ນ້ອງນີ້. ຕອນແລກໆ ນະ ເຮົານະເຮັດລ້າງຖ້ວຍໄດ້ແຄ່ບໍ່ກີ່ດົນນະ ແລ້ວເພິ່ນເອົາໄປເຮັດງານບ້ານນຳເລີຍ. ໂອ້ ເພິ່ນກະສອນລ້າງຫ້ອງນ້ຳຫ້ອງຫຍັງໃຫ້ ສອນ ກໍເລີຍໄດ້ຢູ່ຈົນຮອດຊຸມື້ນີ້. ອໍ ແລ້ວເຮົາວ່າຄົນໄທໃຈດີສຸດແລ້ວ. ຄົນໄທໃຈດີສຸດແລ້ວ. ເຂົາໃຫ້ໂອກາດເຮົາ. ເອີ ກໍຄືປະຫວັດ ຂະໜາດເຮົາອະບໍ່ເປັນໜັງສື ເຂົາເຈົ້າກໍຍັງໃຫ້ໂອກາດ. ເອີ ໜັງສືກໍບໍ່ເປັນ. ມັນບໍ່ໄດ້ຮຽນຫຍັງນະແຕ່ກ່ອນ. ບໍ່ໄດ້ຮຽນເລີຍເນາະ. ລັກມາໄທເລີຍ. ພໍແຕ່ວ່າອ່ານໄດ້ນິດໜຶ່ງແບບນີ້. ອໍ ແຕ່ບາງຄົນນະ ຄັນໄປສະໝັກຢູ່ທີ່ອື່ນ ເຂົາບໍ່ເອົາ. ຄັນເຮົາບໍ່ລົງມາໄທນະ. ຢູ່ກຸງເທບໄດ້ເງິນເດືອນກະບັກຫຼາຍໆນະ. ເອີ ຊັ້ນຄົນຊິລົງມາເບິດບ້ານເນາະ ບ້ານເຮົາ. ແມ່ນໆໆໆ ປະເທດລາວເຮົາ ເຂົາລົງມາແທບຊິເບິດປະເທດແລ້ວ. ໂອ້ ເພິ່ນມາໄທຕັ້ງແຕ່ອາຍຸ 12 ປີ ບັດກໍບໍ່ມີ ຮຽນໜັງສືກໍບໍ່ໄດ້ຮຽນພີ່ນ້ອງ. ຮຽນຢູ່ ແຕ່ວ່າມັນຮຽນແບບຍັງບໍ່ໄດ້ເກັ່ງ. ຮຽນຮອດ ຈັກຮອດ ປໍໃດຮຽນນະ? ເອີ ປໍ 3 ຈົບແຕ່ ປໍ 3. ຮຽນ ປໍ 3 ແລ້ວກໍໂຕນມາໄທເລີຍພີ່ນ້ອງເອີຍ. ໂອເຄ ຕອນແລກໆ ທີ່ມາໄທຢາກໄດ້ໂທລະທັດ. ອໍ ຢາກໄດ້ທີວີ. ເອີ ໃນຄວາມຄິດຕອນແລກໆ ຫັ້ນມານະ. ເອີ ໄດ້ບໍ່ບັດນີ້? ເອົາ ເຮົາກໍໄດ້ ຈໍແບນດ້ວຍ ຊື້ໃຫ້ແມ່. ໂອ້ ຢາກໄດ້ໂທລະທັດເບິ່ງມາໄທ. ໄດ້ ລັກມາໄທ ປາດໂທ້ ຊື້ຈໍແບນເລີຍລົງມາຄັ້ງແລກອະ. ຄວາມຄິດເດັກນ້ອຍສະໄໝແຕ່ກ່ອນເນາະ. ແຕ່ກ່ອນນະ ເຖົ້າແກ່ເຮົາໃຈດີແຮງທຸກຄົນ. ແຕ່ວ່າເຮົານະບໍ່ຈັກເງິນບໍ່ຈັກຄຳຫັ້ນນະ. ເອີ 50 ບາດກະ ແຄ່ຊິຊື້ໄອຕິມ 50 ບາດຫັ້ນນະ ເຂົາໃຫ້ຕິບຫັ້ນນະ. ເຮົາກໍຍັງບໍ່ຮູ້ວ່າຊິຊື້ຈັ່ງໃດຫັ້ນນະ. ແລ້ວທີນີ້ເງິນເຮົາອະ ເງິນເຮົາໄດ້ ເຮົາຢູ່ຫຼາຍເດືອນໄດ້ເງິນ 6000 ຫັ້ນນະ. ເອີ ເຈ້ເຮົາເປັນຄົນຝາກໃຫ້ແມ່ເບິດ ເຮົາໄມ່ຮູ້ເລື່ອງຫັ້ນນະ ເຮັດຫຍັງບໍ່ເປັນ. ຈັກລາວເອົາເລກບັນຊີມາແຕ່ໃສ ຈັກລາວເຮັດແນວໃດ. ເຂົາຝາກມາເອງຫັ້ນນະ. ເອີ ແຕ່ກ່ອນຫັ້ນນະ. ຕອນເຮົານ້ອຍໆນະ. ອໍ ໂທລະສັບເຮົາກໍໂທ ໄປໂທຕູ້ໄດ້ແຕ່ກ່ອນນະ. ຕິ ໄປຢອດຕູ້ໂທມາບ້ານຫັ້ນນະ. ໂທຫາແມ່ບໍ່? ເອີ ໂທຕູ້ມັນກໍໂທຂ້າມປະເທດໄດ້ເນາະ. ໂທໄດ້ແຕ່ກີ້ນະ. ອໍ ຢອດເງິນ 20 30 ລະໂທ. ບໍ່ມີໂທລະສັບ. ບໍ່ມີ. ແລ້ວຕິດຕໍ່ຈະໄດ້ມາຫາເຈົ້ານາຍທາງນີ້? ເຮົາບອກເລີຍໄງວ່າລົດເໝົາ. ລົດເໝົາ. ແລ້ວເຮົາເຮັດຈະໄດ້ມາ ເຮົາໂທຫາເຂົາຈະໄດ້? ລົດເໝົາເປັນຄົນຫາໃຫ້ທຸກຢ່າງ. ອໍ ເຮົາໄມ່ຮູ້ເລື່ອງຫຍັງ. ແບບມີຄົນຈັດການໃຫ້ເບິດ. ແນ່ນອນເນາະ. ເຮົາແບບມຶນໆຫັ້ນນະ ຄັນເຂົາເຈົ້າເອົາໄປຂາຍກໍໄດ້ຄວາມຈິງເນາະ ແບບເຮົາບໍ່ຮູ້ເລື່ອງ. ເອີ ຄັນເຂົາເອົາໄປຂາຍກໍແລ້ວເນາະ. ແບບນີ້ເພິ່ນເຂົ້າມາປຸບ ເພິ່ນກໍຊື້ເສື້ອຜ້າຊື້ຫຍັງໃຫ້ເບິດ. ເອີ ອາຍຸ 12 ປີ ຄືຊິເຮັດອອກປອກຢູ່ເດ້ເນາະ. ຂະໜາດເງິນຄຳເພິ່ນກໍຍັງບໍ່ໂກງເລີຍ ເພິ່ນຝາກເມືອບ້ານໃຫ້ແມ່ເຮົາ. ດີອີ່ຫຼີ ດີອີ່ຫຼີ ຍອມຮັບ ເນາະ. ນີ້ແຫຼະ ເລື່ອງລາວ ໃຫ້ໂອກາດຄົນນະ ໂຄດນ້ຳໃຈເລີຍ. ເລື່ອງລາວຂອງສາວສະຫວັນນະເຂດ ພີ່ນ້ອງ ຕັ້ງແຕ່ອາຍຸ 12 ປີ ໂຕນມາໄທ ຖືກຈັບ. ເອີ ຖືກຈັບເຂົາສົ່ງກັບ ກໍເລີຍ ແລ້ວເຮົາຊິບອກວ່າເຮົານີ້ ຊື່ໆເຮົານີ້ເນາະ ເທົ່າກັບວ່າຊີວິດທີ່ຜ່ານມາຫັ້ນລັນທົດແຮງອີ່ຫຼີ. ເອີ ບໍ່ແມ່ນວ່າເພິ່ນມັກກິນຫຼູຢູ່ແພງເດ້ພີ່ນ້ອງ ເພິ່ນກະຄົນລຳບາກມາແຕ່ກ່ອນເດ້. ເອີ ບາງຄົນຊິວ່າສາວຄຳພອຍກິນຫຼູຢູ່ແພງບໍ່ ຄືບໍ່ໄດ້ຜົວນຳເຂົາຊີ້ນະ. ຈິງໆແລ້ວລາວກະສູ້ຊີວິດຢູ່ໂຕຄົນດຽວຫັ້ນນະ ແບບວ່າອະຄະຕິຫັ້ນນະ ປິດກັ້ນບໍ່ໃຫ້ຜູ້ໃດເຂົ້າມາໃນຊີວິດຫັ້ນນະ ເພາະວ່າຄົນມັນລຳບາກມາແຕ່ນ້ອຍນະ ບໍ່ຄິດວ່າໃຜຊິມາລ້ຽງມາເພິ່ນຫັ້ນນະ ເພິ່ນຄິດຈັ່ງຊີ້ເນາະ. ຢູ່ຂາຍເສື້ອຜ້າຢູ່ແຟຊັນໄອແລນເດີ. ໂອເຄ ໂອເຄ ຂອບຄຸນຫຼາຍໆ ບາຍບາຍ. ໄປຕິດຕາມຊ່ອງໜູດ້ວຍນະ. ເອີ ກະຊິເອົາລົງຊ່ອງນ້ອງຄຳພອຍເດ້. ເອີ ລືມ ເອີ ແມ່ນໆ. ເອີ ໂອເຄ ບາຍບາຍ. ສະຫວັດດີຄ່ະ. ເອີ.